ນສິ່ງປົກກະຕິທີ່ມີໃນທຳມະຊາດ, ເຊິ່ງຢູ່ອາໄສໃນສວນຂອງທ່ານ. ໃນລະບົບນິເວດກະສິກຳທີ່ມີຄວາມສົມດຸນ, ແມງໄມ້ຕ່າງໆ ແລະ ພືດຈະຢູ່ຮ່ວມກັນ, ອາໄສເຊິ່ງກັນແລະກັນ, ໂດຍບໍ່ທຳລາຍຝ່າຍໃດຝ່າຍໜຶ່ງ. ເຊັ່ນ, ແມງໄມ້ຈະຊ່ວຍໃນການປະສົມເກສອນພືດພັນ, ໃນຂະນະທີ່ກິນນ້ຳຫວານຈາກເກສອນດອກໄມ້. ໃນກຸ່ມແມງໄມ້ກໍມີການກິນກັນເອງໃນຕ່ອງໂສ້ອາຫານ, ເຮັດໃຫ້ບໍ່ເກີດບັນຫາປະຊາກອນຫຼາຍເກີນໄປ. ຢ່າງໃດກໍຕາມ, ໃນກໍລະນີທີ່ລະບົບນິເວດມີບັນຫາ, ແມງໄມ້ທີ່ກິນພືດຜົນຈະມີຫຼາຍເກີນໄປ, ຈົນກາຍເປັນແມງໄມ້ສັດຕູພືດ. ສະນັ້ນແລ້ວ, ການແກ້ໄຂສະເພາະໜ້າແມ່ນມີຄວາມຈຳເປັນທີ່ຈະຕ້ອງໄດ້ຫຼຸດຈຳນວນແມງໄມ້ລົງ, ໂດຍການນຳໃຊ້ຢາໃນການຄວບຄຸມ. ການຄວບຄຸມແມງໄມ້ໂດຍໃຊ້ຊີວະພາບແມ່ນຈະໃຫ້ຜົນດີຫຼາຍຢ່າງກວ່າການນຳໃຊ້ຢາເຄມີ, ເນື່ອງຈາກວ່າມັນບໍ່ໄດ້ຂ້າ, ແຕ່ເປັນການຂັບໄລ່ຫຼາຍກວ່າ, ເຮັດໃຫ້ລະບົບນິເວດໂດຍລວມບໍ່ຖືກທຳລາຍຢ່າງຮຸນແຮງ. ເຮົາຈະມາແລກປ່ຽນປະສົບການໃນການຜະລິດສະໝຸນໄພໄລ່ແມງໄມ້, ແບ່ງປະສົບການ ແລະ ຄວາມຮູ້ຂອງຕົນເອງໃຫ້ຄົນອື່ນຟັງວ່າ ການຜະລິດສະໝຸນໄພບໍ່ແມ່ນຂ້າແມງໄມ້. ພວກທ່ານ, ພວກເຮົາເຮັດແມ່ນໄລ່ແມງໄມ້ ເພື່ອບໍ່ໃຫ້ມັນມາລົບກວນພືດຜັກຂອງເຮົາ. ແລ້ວພວກເຮົາຈະກຽມວັດຖຸດັ່ງນີ້: ໜຶ່ງ, ປະເພດທີ່ເຜັດ, ຊະນິດໃດຢູ່ທ້ອງຖິ່ນ ຫຼືວ່າຢູ່ບ້ານເຮົາເອງເຜັດ. ສອງ, ປະເພດທີ່ຂົມ, ຢູ່ທ້ອງຖິ່ນເຮົາຫາງ່າຍສະບາຍ. ອັນທີສາມ, ປະເພດທີ່ຂິວ, ເຮົາກໍບໍ່ໄດ້ກຳນົດເອົາໂຕນັ້ນໂຕນີ້. ອັນທີສີ່, ປະເພດໃດທີ່ມັນຝາດ, ເຮົາກໍເອົາມາໄດ້, ແມ່ນຫາງ່າຍຢູ່ບ້ານເຮົາເອງເນາະ. ເມື່ອເຮົາໄດ້ສິ່ງດັ່ງກ່າວມາແລ້ວຫັ້ນນະ, ເຮົາຈະເອົາທຸກຢ່າງຊິ້ນສ່ວນນັ້ນມາປະສົມກັນ, ມາຕັດໃຫ້ມັນໝຸ່ນໆ ແລ້ວມາໃສ່ຄົກເພື່ອຕຳ ແບບເຮົາຕຳແຈ່ວ. ແລ້ວຫຼັງຈາກນັ້ນຫັ້ນນະ, ເຮົາໃຊ້ຜ້າມຸ້ງຂາດທີ່ເຮົາບໍ່ໃຊ້ແລ້ວ, ຫຼັງຈາກເຮົາຕຳບົດເຂົ້າກັນແລ້ວ, ເຮົາເອົາຜ້າມຸ້ງມາຫຸ້ມຫໍ່ແບບຄືເຮັດໝົກເຮັດຫຍັງ ລົງໃສ່ນ້ຳ. ນ້ຳເຮົາກໍບໍ່ໄດ້ກຳນົດວ່າໜ້ອຍຫຼືຫຼາຍ, ເຮົາຈະເອົາຢາຫັ້ນລົງໃຫ້ນ້ຳຖ້ວມ, ຈະໃຊ້ໄມ້ ບໍ່ໃຫ້ເອົາມືຄົນແບບນີ້ເນາະ, ເຮົາໃຊ້ໄມ້. ແລ້ວເຮົາຈະໃຊ້ຢູ່ປະມານ 24 ຊົ່ວໂມງ ໝັກໄວ້. ຫຼັງຈາກໄດ້ 24 ຊົ່ວໂມງແລ້ວ ເຮົາຈຶ່ງຄ່ອຍສາມາດເອົາມານຳໃຊ້. ວິທີການນຳໃຊ້ ເຮົາຈະໃຊ້ ຖ້າເປັນການປ້ອງກັນ ນ້ຳສະໝຸນໄພ 1 ລິດ ໃສ່ນ້ຳສະອາດ 6 ລິດ, ແຕ່ຖ້າເປັນການໄລ່ທີ່ມັນເກີດແລ້ວ ເຮົານຳໃຊ້ນ້ຳສະອາດ 3 ລິດ ນ້ຳສະໝຸນໄພ 1 ລິດ. ຖ້າມັນລະບາດແລ້ວ ເຮົາສີດຕໍ່ໆດຽວ 3 ວັນເລີຍ. ແລ້ວເຮົາກໍມາສັງເກດວ່າສວນເຮົາຫັ້ນແມ່ນພະຍາດໂຕໃດທີ່ມັນມັກລະບາດຫຼາຍ, ມັນລະບາດຕອນເຊົ້າຫາຕອນສວຍ, ເຮົາກໍຕ້ອງສີດ ລຸກມາແລ້ວເຮົາມາສີດ. ແຕ່ພະຍາດໂຕໃດ ເຊັ່ນວ່າຫອຍບໍ ອັນອື່ນໆຫັ້ນນະ, ມັນມັກກິນຕອນແລງ, ເຮົາຕ້ອງສີດຫົວຄ່ຳ ເພື່ອບໍ່ໃຫ້ມັນມາລົບກວນຂອງເຮົາ. ໂຕນີ້ມັນບໍ່ແມ່ນສູດຕາຍຕົວວ່າຕ້ອງໃຊ້ເວລາດຽວ, ບໍ່ແມ່ນເນາະ. ເຮົາເບິ່ງພະຍາດທີ່ມັນລະບາດຂຶ້ນສວນເຮົາ ແລ້ວເຮົາກໍສາມາດນຳໃຊ້ແນວນັ້ນ. ແລ້ວການຮັກສາສະໝຸນໄພໂຕນີ້ ຖ້າເຮົາຜະລິດໄດ້ ບໍ່ໃຫ້ເອົາຕາກແດດ, ໄວ້ຮົ່ມ, ບໍ່ໃຫ້ຝົນຖືກ, ບໍ່ໃຫ້ແດດຖືກ, ບ່ອນອາກາດລ່ວງ, ແລະ ເຮົາສາມາດເກັບຮັກສາໄດ້ພຽງແຕ່ 3 ເດືອນ. ຖ້າກາຍ 3 ເດືອນແລ້ວ ຢາເຮົາມັນຈະເສື່ອມຄຸນນະພາບແລ້ວ, ມັນຈະບໍ່ເຂັ້ມຂຸ້ນ, ຈະບໍ່ໄດ້ດີ. ແຕ່ວ່າໃຊ້ໄດ້ບໍ່? ໃຊ້ໄດ້. ຖ້າຮອດຫັ້ນແລ້ວ ສະເໜີໃຫ້ບັນດາທ່ານຜູ້ໃດທີ່ມີຄວາມສົນໃຈ ເຮົາຕ້ອງຜະລິດໃໝ່ເນາະ. ຢາໄລ່ແມງໄມ້ຊີວະພາບ ຖືວ່າເປັນເຕັກນິກນິເວດກະສິກຳໜຶ່ງທີ່ດີ ທີ່ຄວນຖືກຂະຫຍາຍອອກໃຫ້ຫຼາຍກວ່າເກົ່າ, ເຊິ່ງໄດ້ພິສູດໃຫ້ເຫັນແລ້ວວ່າເກີດຜົນດີແທ້. ເຊັ່ນ, ຊ່ວຍຫຼຸດຜ່ອນການທຳລາຍຂອງແມງໄມ້ສັດຕູພືດ, ບໍ່ອາໄສປັດໄຈຈາກການຜະລິດພາຍນອກ, ບໍ່ສ້າງສານພິດຕົກຄ້າງ, ບໍ່ທຳລາຍສິ່ງມີຊີວິດອື່ນໆຢ່າງຮຸນແຮງ. ບົດຮຽນນີ້ສອດຄ່ອງກັບຫຼັກການນິເວດກະສິກຳຫຼາຍຢ່າງ, ໂດຍສະເພາະຫຼັກການການໝູນໃຊ້ສິ່ງເສດເຫຼືອໃຫ້ເປັນປະໂຫຍດ, ຫຼັກການການຫຼຸດຜ່ອນປັດໄຈການຜະລິດ, ຄວາມຫຼາກຫຼາຍຊີວະນານາພັນ,